ສະບາຍດີ ສະຫວັດດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນພີ່ນ້ອງ. ເອົ້າ ມາພໍ້ກັບບ່າວບູແຊບນົວ Channel ອີກແລ້ວມື້ນີ້ ຍາມຄ່ຳຍາມແລງພີ່ນ້ອງເອີຍ. ມື້ນີ້ໄດ້ກ້ອຍຫອຍພີ່ນ້ອງນີ້ ແລ້ວກະກ້ອຍປາພີ່ນ້ອງ ກ້ອຍກັບກ້ອຍພີ່ນ້ອງເອີຍ. ລອບຄ່ຳ ລອບຄ່ຳພີ່ນ້ອງ. ຜັກກັບຜັກແກ້ມກໍມີດອກກະຈຽວແດ່ພີ່ນ້ອງນີ້ ດອກກະຈຽວເປັນແບບຕົ້ມມາແລ້ວກໍມີ ແບບບໍ່ທັນຕົ້ມກໍມີ. ອັນນີ້ແບບຕົ້ມມາແລ້ວພີ່ນ້ອງ. ກໍມີໝາກແຕງ ມີໜໍ່ໄມ້ພີ່ນ້ອງ ໜໍ່ໄມ້ຕົ້ມ ແລ້ວກະຜັກບົວລະພາພີ່ນ້ອງເອີຍ. ຜັກກັບຜັກແກ້ມເຮົາກໍຫຼາຍຢູ່ມື້ນີ້. ແລ້ວກະມີຜັກອັນນີ້ເດີພີ່ນ້ອງເດີນີ້ ບ້ານບ່າວບູວ່າ ຮ້ອງວ່າຜັກຂະເມັກພີ່ນ້ອງ. ບໍ່ຮູ້ວ່າບ້ານພີ່ນ້ອງຮ້ອງວ່າຜັກອີ່ຫຍັງເນາະ ແຕ່ວ່າບ້ານບ່າວບູຮ້ອງວ່າຜັກຂະເມັກ. ມາ ມາພີ່ນ້ອງມາ. ລອບເດິກພີ່ນ້ອງເອີຍ ເປັນເຂົ້າຄ່ຳເຂົ້າເດິກແລ້ວ ຫາກໍເລີກງານ. ກ້ອຍປາໜັງເລີຍນີ້ເດີພີ່ນ້ອງ. ໜໍ່ໄມ້ຕົ້ມ. ມາເດີພີ່ນ້ອງເດີ ແຊບໆນຳບ່າວບູຄືເກົ່ານີ້ພີ່ນ້ອງ. ດອກກະຈຽວຕົ້ມ. ອັນນີ້ແບບດິບພີ່ນ້ອງເອີຍນີ້. ກ້ອຍຫອຍນີ້ ກ້ອຍໃສ່ຫົວປີພີ່ນ້ອງເອີຍ. ໜໍ່ໄມ້ຕົ້ມພຸ້ນນະ ຍອດໃຫຍ່ໆເລີຍພີ່ນ້ອງເອີຍ. ຍຸບ. ຫຍັງລະ? ໝາກແຂ້ງໜ້ອຍ. ໜໍ່ໄມ້ກໍອ່ອນດີໆ ພີ່ນ້ອງເອີຍ. ລະພາກໍງາມໆ. ໝາກແຕງກອບ ພີ່ນ້ອງເອີຍ. ພຸ້ນນະ. ໃສ່ມືເລີຍພີ່ນ້ອງບາດ. ຫວານດີ ດອກກະຈຽວພີ່ນ້ອງ. ອັນນີ້ຊື້ມາຈາກຕະຫຼາດ. ແບບດິບໆເລີຍນີ້. ໃຜວ່າມັນຫຶ່ນ ມັນກໍບໍ່ໄດ້ຫຶ່ນເດ້ພີ່ນ້ອງເອີຍ ກິນໄດ້. ເອົ້າ ເປັນຈັ່ງໃດກັນແດ່ລະພີ່ນ້ອງ? ຄລິບນີ້ກະມີສອງເມນູພີ່ນ້ອງເອີຍ ມີກ້ອຍຫອຍ ແລ້ວກະກ້ອຍປາໜັງພີ່ນ້ອງ. ເອົ້າ ຄັນມັກກະກົດໄລ ຖືກໃຈກະກົດແຊໃຫ້ບ່າວບູແດ່ເດີພີ່ນ້ອງເດີ. ກະຊິໄດ້ຂໍຕົວລາໄປກ່ອນບາດນີ້ກະໄດ້. ທ້າຍທີ່ສຸດກະຂໍກ່າວຄຳວ່າ ສະບາຍດີ ສະຫວັດດີພີ່ນ້ອງ.